ເດີ ຄ່ອຍເດີ. ໂອ້ ໂອ້ ມັນຕູດມາຕຳໃໝ່ ມັນໝໍ້ຄືຫຍັງ. ເອົາອີກກ່ອນ. ເອົາລົງໄປນະ ເອົາລົງ ມາໂດຍຫາວລົງເລີຍ. ເອີ ຫາວລົງເລີຍ. ເອີ ມັນລົງເລີຍເດີ. ກັ້ນໃຈເອົາເໝາະ ເອົາເໝາະຢູ່ໄດ໋ ແຮ່ງຢ້ານຝົນຕົກນີ້. ວ່ານີ້ມັນຍັງ ມັນເກິ່ງຕົງນີ້ບໍ່ຊິກ. ໄປ ໜຶ່ງ ບໍ່ເກິ່ງແລ້ວນັ້ນເນາະ. ດຽວ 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 ມັນຍັງບໍ່ຫຍັງ. ເອີ ໄດ້ລະ ຍົກຂຶ້ນມາຈັ່ງຊີ້. ເອົາ ມາອີກ ສາມ ສອງ ເອີ ລູກທະຫານຈີນ. ມືເດີ ມືເດີ. ເອົາ ເອົາໂລດ ເທມືເຈົ້າ. ເອົາ ພີ່ນ້ອງເອີຍ ກໍຖືວ່າເປີດພາບມາຕອນນີ້ກໍມາຢູ່ເຮືອນອ້າຍເຊເດີພີ່ນ້ອງເອີຍ. ກໍພໍດີວ່າເປັນບັນຍາກາດຍາມແລງໆ ຝົນກໍຄືວ່າຍ້ອຍໆລົງມາອີກແລ້ວເນາະ. ກໍຄືຕອນນີ້ກໍອຸປະກອນເພິ່ນກໍມາສົ່ງເປັນທີ່ຮຽບຮ້ອຍເນາະ. ເພິ່ນມາສົ່ງຫຍັງແດ່ກໍຍັງບໍ່ຮູ້ເດີພີ່ນ້ອງໂຕນີ້. ແຕ່ວ່າຕອນເຫັນແລ້ວຕອນນີ້ນະ ມີທໍ່ເນາະພີ່ນ້ອງເນາະ ທໍ່ສ້ວມ ແລ້ວກະເສົາ ເສົາກະມາຮຽບຮ້ອຍ ແລ້ວກະບລັອກກະມາແລ້ວ ໄມ້ກະມາແລ້ວ ປູນກະມາແລ້ວ ຊ່ອງລົມກະມາແລ້ວ ບາດນີ້ ໂອ້ ສັງກະສີນີ້ກະມາແລ້ວ ມາຫຼາຍຢ່າງເຕີບແລ້ວຕົວະນີ້. ເອີ ເດ້ ແລ້ວກະທໍ່ກໍມາແລ້ວ ພີ້ ຂຸດແລ້ວຮຽບຮ້ອຍທາງນີ້. ປາໂທ້ ໄວແທ້ອັນນີ້. ເອົາ ສະບາຍດີເດີອ້າຍເຊ ສະບາຍດີເບິດທຸກຄົນນີ້ແຫຼະເນາະ. ເອົາເລີຍ ບໍ່ໄດ້ຂຸດອອກອີກບໍ່ທາງກາງມັນນະ? ເຮັດແປກແທ້. ຮະ ແລ້ວມັນບໍ່ເຕັມ ຍັງເຕັມບໍ່? ເອີ ເຂົາບໍ່ໄດ້ໃຫຍ່ນະ ຕິດເຂົາບໍ່ໄດ້ໃຫຍ່ ໄດ້ແລ້ວ. ໄວເດີ ໄວເດີ ມາແລ້ວໄດ໋ນີ້. ໄປເອົາໄປໃຫຍ່ເຂົາ. ເອີ ທາງສາວລີເພິ່ນກໍໄດ້. ເອົາ ສະບາຍດີ ພາກັນຂຸດເຫິງປານໃດນີ້ນະ? ເມື່ອວານນີ້ ເມື່ອວານນີ້. ໂອ້ ເພິ່ນມາແລ້ວກໍເພິ່ນເອົາລົງຊ່ອຍເລີຍ. ແມ່ນ ເພິ່ນເອົາລົງຊ່ອຍເລີຍ. ນັ້ນແຫຼະ ຝົນຄືມາແລ້ວບາດນີ້ ຝົນຕົກແລ້ວພີ່ນ້ອງເອີຍ. ພໍດີວ່າທາງເອື້ອຍລີລາວໄປເອົາກັນນັອກເຂົ້າຮົ່ມໃຫ້. ບໍ່ໄດ້ລົ້ມບໍ່ລົດນີ້ມານີ້? ເອີ ແຫ້ງແລ້ວເນາະ. ຜູ້ສ້າງນີ້ກໍຂຸດນ້ອຍເກີນ ເຫັນວ່າກໍໄດ້ພໍດີລົ້ມເນາະ. ໂທ້ ຈຳກັດແຮງແທ້ນະ. ລັກຂຸດລັກເຮັດແຮງອີ່ຫຼີນີ້. ຄັນບ່າວແອນຮູ້ຈັກວ່າລາວຂຸດອັນແລກນີ້ ບ່າວແອນເຂົ້າມາຖ່າຍແລ້ວປານນີ້ນະ. ເອີ ບໍ່ໄດ້ຄິດວ່າຝົນຊິຕົກຮາມຈັກດີ້ບໍ່? ມັນແດດເດ້. ບອກເພິ່ນມາສົ່ງມື້ນີ້ບໍ່ເອື້ອຍລີ? ເອີ ປາກດຽວເລີຍ ສອງຖ້ຽວ ສາມຖ້ຽວ. ມີຫຍັງແດ່ເດ້ທີ່ຍັງບໍ່ທັນຄົບອັນນີ້ ຫຼືວ່າຄົບເບິດແລ້ວບໍ່? ຄົບເບິດແລ້ວ ຄົບເບິດແລ້ວ. ອັນນີ້ຍັງຫີນກັບຊາຍເນາະ. ເອີ ບໍ່ຕ້ອງໄມ້ເດ້. ເອົາບິນມານຳຢູ່ບໍ່? ເພິ່ນສົ່ງໃຫ້ຜູ້ໃດ? ເພິ່ນສົ່ງໃຫ້ຂ້ອຍນີ້. ເອີ ພໍດີວ່າຢາກເບິ່ງບິນນະ ຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງບິນ ຫຼືວ່າ FC ເພິ່ນເບິ່ງນຳຫັ້ນແຫຼະ. ດຽວອອກໄປກໍເມືອຈ່າຍພຸ້ນກໍໄດ້ເນາະ. ບາງທີຂ້ອຍມາບໍ່ທັນ ມື້ອື່ນເຈົ້າກໍເອົາຄຳມາຖອກໄວ້ເລີຍນະ. ຈັກເບິດເທົ່າໃດວະ? ເກືອບໆ 9 ລ້ານພຸ້ນຕິ. ເອີ ປະມານ ບິນໜຶ່ງນະ 7,995,000 ບິນສອງນະຄືວ່າ 8 ແສນປາຍເນາະ. ມັນມີສອງອັນໄດ໋. ແມ່ນ ມີສອງບິນ ລວມໆແລ້ວກໍເກືອບໆ 9 ລ້ານໄດ໋ນີ້. ເບິດຫຼາຍເຕີບເດ້ພີ່ນ້ອງເອີຍ ມື້ນີ້ບໍ່ແມ່ນນ້ອຍໆໃດ໋ນີ້ ເບິດໝື່ນກວ່າບາດພຸ້ນ. ພວກອັນສ້ວມນັ່ງລາວມາໃຫ້ບໍ່? ເອີ ມາຮຽບຮ້ອຍ. ເອີ ສະແດງວ່າຄົບແລ້ວຊະນີ້. ຂ້ອຍວ່າຊິສັ່ງໃຫ້ອ້າຍເຊຂຸດເລີຍໄດ໋ ເຂົ້າມານີ້ ເຂົາວ່າ ຂຸດຖ້າກ່ອນວ່າບໍ່ມີວຽກ. ສະແດງວ່າມື້ອື່ນນີ້ລຸຍເລີຍຕິນີ້? ໂດຍ. ເອົາ ພໍດີແຫຼະ ມື້ອື່ນໄປກະໜ້າຈະໄດ້ເຂົ້າມາແຕ່ເຊົ້າໆ ໂດຍ ຖ້າເປັນແບບນີ້ໄດ໋. ວານນີ້ກະບໍ່ໄດ້ໄປໃສ. ວານນີ້ບໍ່? ແມ່ນ ໂທມາຫາທາງເອື້ອຍລາວວ່າ ເຂົ້າໄປສົ່ງຂອງໄດ້ບໍ່ມື້ນີ້? ໂອ້ ລາວວ່າ ຂໍໂທດຫຼາຍໆ ລາວວ່າບໍ່ໄດ້ເຂົ້າໄປເດີມື້ນີ້ນ້ອງວ່າ ກໍເລີຍວ່າຢູ່ຊື່ໆ ວານນີ້ ຮູ້ຈັກວ່າຈະຂຸດນີ້ ຂ້ອຍເຂົ້າມາແລ້ວ. ມາ ຍ່ອມມາກ່ອນ ຍ່ອມມາກ່ອນ. ບໍ່ຊິມືບໍ່? ໜຶ່ງ ສອງ ສາມ ຖືວ່າບັນຍາກາດຕິດກັບສວນຢາງ ແລະກະໄຮ່ອ້ອຍເນາະ. ມາອີກ ມາ ກ່ອນ ມາ ມາ ມາອີກ ມາ ຈຶ່ງເຂົ້າມາເດີ. ເດີ ບໍ່ລົງທໍ່ເລີຍ. ລົມບໍ່? ລົມ. ລົມບໍ່? ບໍ່ລົມກໍແວບລົງຕິ. ແວບທໍ່ລົງເນາະ. ປະໄດ້ມືນະ. ບໍ່ທຸບ ທຸບອອກແລ້ວກໍໄດ້ ທຸບອອກແລ້ວກໍໄປກໍ່ໃສ່ໃໝ່. ທຸບໄປລໍຢູ່ລຸ່ມເນາະ. ໄປລໍຢູ່. ໂທມາ ໂທມາ. ຂຸດມື້ດຽວແລ້ວ ຫຼືບໍ່ ອ້າຍເຊ ຫຼືວ່າສອງມື້? ມື້ແລ້ວວານນີ້ ເບິດມື້ເລີຍ. ໂດຍ. ອໍ ເອົາ ບໍ່ວ່າຕິໄດ້ຄຳພ້ອມ ຄືວ່າມີຫຍັງອັນນະ ມົ້ງຄຳ ຫຼືວ່າກົບບໍ່ຢູ່ຫັ້ນ? ໜ້າຈະເປັນມົ້ງປວກ. ອໍ ຄິດວ່າຄຳ ພະຍານາກກໍໄດ້ຂຶ້ນມາ. ເພິ່ນໄດ້ຂຶ້ນໄປຄົ້ນຫາກ່ອນ. ໂອ້ ເອົາລົງເລີຍພີ່ນ້ອງເອີຍ ຖືກຈັງຫວະພໍດີເລີຍ. ເອົາມືກັນເດີ. ບ່າວແອນກໍໃຊ້ບໍລິການລາວບ່ອນດຽວເລີຍ. ເອົາລົງ ລົງກ່ອນ. ລືມບອກລາວວ່າເອົາໂຕສຽບເຫຼັກ ລາວເອົາແຕ່ເປັນບ່ານະ. ກໍບໍ່ເປັນຫຍັງເນາະ. ເອົາເຫຼັກສີບໍ່? ແມ່ນ. ຄ່ອຍເດີ ຄ່ອຍເດີ. ໂອ້ ໂອ້ ມັນຕູດມາຕາມໄມ້ ມັນໝໍຄືຫຍັງ? ເອົາອີກກ່ອນ. ຮະ? ເອົາໄວ້ ເອົາລົງໄປນະ. ເອົາລົງ ເອົາມາໂດຍຫາວລົງເລີຍ. ຫາວລົງເລີຍ. ມັນລົງເລີຍເດີ. ກັ້ນໃຈເອົາເໝາະ ເອົາເໝາະຢູ່ໄດ໋ ແຮ່ງຢ້ານຝົນຕົກນີ້. ວ່ານີ້ມັນຍັງ ມັນເກິ່ງຕົງນີ້ບໍ່ຈິກ. ໄປ ໜຶ່ງ ບໍ່ເກິ່ງກັນນັ້ນເນາະ. ດຽວໆ ດຽວໆ ມັນຍັງບໍ່ຫຍັງ. ໄດ້ລະ ຍົກຂຶ້ນມາອີກທີ ເອົາ ມາອີກ ສາມ ສອງ ຍຸບຖານຈີນ. ມືເດີ ມືເດີ. ເອົາໂລດທີ່ມືເຈົ້າ ເອົາຕີນ ເອົາປົດເຊືອກດ້ວຍກໍໄດ້ ບໍ່ໄດ້ ໂອ້ຍ ດຽວເຊາະໃໝ່ເນາະ ເຊາະມຸມ ຕິດອັນນັ້ນເນາະ ຍັງຕິດອັນນັ້ນເນາະ. ພໍດຽວສຽມມາ. ເຮັດກະໂພດໂພເນາະ ພໍດີເກີນ. ຄັນເຮົາຂຸດຈໍ້ໆໄປຊິກະດີແບບໜຶ່ງໄດ໋ ຍາມຝົນຕົກມາມັນບໍ່ໂຍດ. ແມ່ນ ຄືໃນເຮືອນນ້ອງແຕນະໂຍດເດ້ ເຮືອນນ້ອງໂອກໍແຮງ ປ້າ ໂຕລົງຈົນຢາກເບິດ ຍັງບໍ່ທັນໃຊ້ ເຕັມກ່ອນ ນ້ຳລົງນະ. ຖືວ່າເພິ່ນມາສົ່ງອຸປະກອນຮຽບຮ້ອຍພີ່ນ້ອງເອີຍ. ເອົາລົງເລີຍ ຫຼັງຈາກທີ່ເອົາມາສົ່ງແລ້ວກໍໄດ້. ເອົາລົງມື ໄດ້ແລ້ວ ມາ ສູດມາຕຳໃໝ່ກ່ອນກໍໄດ້ ເອົາມາສູດໃໝ່ ເນາະ ມາ ເອົາ ໜຶ່ງ ສອງ ໃສ່ຢູ່ ຂຶ້ນມາກໍໄດ້ຊິ ຂຶ້ນແລ້ວເນາະ ສະບາຍ ເອົາ ຂຶ້ນມາອີກ ຂຶ້ນມາເທິງໆເລີຍ ຕຳໃໝ່ ເອົາ ແຂງມື ເລີຍ ໂຍນເລີຍ ສອງ ສາມ ສີ່ ໂຍນລົງໂລດ ມັນແຫ້ງຫຼາຍກວ່ານີ້. ລຽບຮ້ອຍບາດນີ້ ໂອ້ ປິດໄງດອກ ຂອບໃຈ ປິດເລີຍບໍ່? ໄປປິດທາງທີ່ເພິ່ນຍັງສົ່ງຕໍ່ ເຫັນວ່າຢ້ານຝົນ ບໍ່ຢາກ ມັນຍັງຊິໄປ ຍັງຊິໄປຢູ່. ຄັບກ່ອນ ເອົາແຫຼະ ບໍ່ເອົາເງິນກ່ອນບໍ່? ດຽວອອກມາຈ່າຍຢູ່ເຮືອນກໍໄດ້ຊະ ດຽວເອົາບິນໃຫ້ອ່ານໃຫ້ເພິ່ນເບິ່ງພ້ອມ ເພາະວ່າໂທລະສັບມັນຢູ່ເຄື່ອງນີ້ນະ ມັນອ່ານບໍ່ໄດ້ນະ. ຄາຖ່າຍເນາະ ແມ່ນ ຄາຖ່າຍຢູ່ ຖືວ່າແລ້ວໆເນາະ ອ້າຍເຊ. ໂອ້ໂທ້ ເອົາ ໄວອີ່ຫຼີ ເພາະວ່າທາງເພິ່ນກະແຊັດໄປບອກບ່າວແອນວ່າ ໄດ້ຄ່າໄປສົ່ງອຸປະກອນແລ້ວເດີຫັ້ນນະ ແຕ່ວ່າບ່າວແອນເພິ່ນຍັງຢູ່ສະຫວັນເດ້. ໂອ້ ມື້ນີ້ບໍ່? ແມ່ນ ທາງນັ້ນກະຊິໄປໄລ່ໄມ້ສັ່ງເສົາໃຫ້ເພິ່ນຄືກັນ ທາງນັ້ນກະໄດ້. ເພິ່ນເມືອແລ້ວພີ່ນ້ອງເອີຍ ຄັກແລ້ວບາດນີ້ ເຈາະສາກ່ອນບໍ່ຈຶ່ງໂປ້ປູນອັນນີ້ນະ ຄືບໍ່ໂປ້ສາກ່ອນຈັ່ງເຈາະ. ອັນທີ່ຈິງແລ້ວບໍ່ໂປ້ກໍໄດ້ ເຮັດວິດຊຶມ ເນາະ ມັນຈັ່ງໄຫຼອອກໄປທົ່ວທີບເດ້. ແມ່ນແຫຼະ ແຄ່ເຮົາຕໍ່ທໍ່ໃຫ້ມັນໄຫຼຫາກັນຢູ່. ໂປ້ກໍໂປ້ແຕ່ຂອບເທິງກໍໄດ້ ຢ້ານມັນໄຫຼເນາະ ຢ້ານດິນໄຫຼເຂົ້າເນາະ. ໂປ້ແຕ່ຂອບເທິງກໍຢ່າ ໂປ້ເບິດກໍໄດ້ຫັ້ນນະ ເອົາທີ່ສະບາຍໃຈຫັ້ນນະ ກັນດິນໄຫຼເຂົ້າເນາະ. ແມ່ນໆ ເພາະວ່າມັນກະເປັນບໍລິເວນແບບທີ່ມັນກະສະດວກສະບາຍຢູ່ດອກພີ່ນ້ອງເອີຍ ມັນ ມັນນານເຕັມ ເວົ້າງ່າຍໆກໍໄດ້ ບໍ່ມີນ້ຳ ກັບອີກຢ່າງດິນອັນນີ້ກໍບໍ່ຄ່ອຍເກັບນ້ຳເດ້ ດິນອັນນີ້ນະ ເປັນດິນດົງ. ແມ່ນ ແຕ່ວ່າປະເພດເຄື່ອງປູກເພິ່ນວ່າງາມໄດ໋ນີ້ ເບິ່ງເອົາພີ່ນ້ອງນີ້ ຂອງໃຜອັນນີ້ນະ? ຮະ? ຂອງໄທບ້ານໜອງໄຮບໍ່ ເພິ່ນມາຢູ່ໃໝ່. ເອົາແຫຼະ ບໍ່ໄດ້ແມ່ນຂອງຄົນບ້ານດອກແງວບໍ່ອັນນີ້ນະ? ຂອງແງວສະພານີ້. ອໍ ງາມເນາະ ຜູ້ ຖືວ່າຈັກໜ້ອຍນີ້ ປາດໂທ້ ບໍ່ແມ່ນ 100 ຕົ້ນພຸ້ນບໍ່ຈັກນີ້. ພັນພຸ້ນແຫຼະ ພັນພຸ້ນບໍ່? 500 ຫຼື 700 ພຸ້ນແຫຼະ. ອໍ ສະແດງວ່າ ຍາວພຸ້ນໄດ໋ ປຸ ເປັນທຸລະກິດໄດ້ແລ້ວນີ້ເນາະ. ແມ່ນ ສຸດໂຕກອງໃຫ້ບ້ານພຸ້ນແຫຼະ. ສະແດງວ່າຕໍ່ໄປນີ້ບໍ່ໄດ້ຍາກແລ້ວນີ້ ເຮັດກິນອັນນີ້ເລີຍເນາະ. ໂດຍ ສ່ຳຊິກີດ ສ່ຳຊິທ້າຍ ອັນນີ້ກໍໄດ້. ເອົາ ຖົມເລີຍບໍ່? ບໍ່ ຊິເອົາຂວດເອົາດິນອອກນະ. ເອົາ ຖືວ່າໄວ ຂວດຖ້າເຈົ້າຫັ້ນແຫຼະ ຍັງວ່າ ໂອ້ ຄືບໍ່ເຮັດ ວ່າຢູ່ລະໆ ເພາະວ່າ ບໍ່ ຂ້ອຍວ່າຊິເຂົ້າມາສັ່ງໃຫ້ເຈົ້າຂຸດໄດ້ມື້ນີ້ນະ. ຂ້ອຍຕັ້ງໃຈວ່າ ໂອ້ຍ ເພິ່ນເຂົ້າມາສົ່ງແລ້ວ ໃຫ້ອີເຊຂຸດກ່ອນ ບັດນີ້ ມື້ອື່ນລຸຍງານເລີຍ ເຂົາວ່າ ມາເພິ່ນວ່າແລ້ວແຫຼະ. ເອົາຄູ່ປູນມາໃຫ້ສອງຄູ່ນະ. ຂຸດຖ້າກ່ອນວ່າຢູ່ລະໆ. ເສົານີ້ບໍ່ສັ້ນບໍ່ຍາວບໍ່? ພໍດີ ພໍດີເນາະ. ສີ່ໄດ້ຈັກຊັ້ນ? ໄປປ່ຽນກໍໄດ້ ໄດ້ເນາະ ເຮົາຍັງບໍ່ໄດ້ຕອກເດ້. ເຮົາກໍຕື່ມເງິນເພິ່ນ ບໍ່ໄດ້ບັນຫາໄດ໋. ຄືບໍ່ວ່າຕະກີ້ນີ້ແຫຼະ ໃຫ້ເພິ່ນແກ່ມືເລີຍແຫຼະ. ມັນກໍພຸດເນາະ. ເອົາ 10 ຟຸດບໍ່? 10 ຟຸດພໍດີ. 10 ຟຸດ ນັ້ນເລີຍ. ພັດບໍ່ໃຫ້ເພິ່ນ ບໍ່ເປັນຫຍັງ ແບກ ມີແຕ່ແບກໄປປ່ຽນເດີ. ບໍ່ໄດ້ ໂດຍ. ດຽວຈັກໜ້ອຍໄປຈ່າຍເງິນແລ້ວກໍຈະຄຸຍກັບເພິ່ນ ໂດຍ ແລ້ວກໍຊິຕື່ມໃຫ້ເພິ່ນເລີຍຫັ້ນເລີຍນະ. ໂດຍ. ເອົາ ໂປ້ເລີຍເລີຍຊະ. ກັບອັນນັ້ນເດ້ ຕະປູຕອກໄມ້ຍັງບໍ່ມີເດ້. ຄືສັ່ງເພິ່ນແລ້ວເພິ່ນລືມບໍ່? ມີຕະປູຕອກສັງກະສີຕິ ເບິ່ງດູ. ມີຕະປູຫຍັງແດ່? ຄືວ່າບອກເພິ່ນຢູ່ໄດ໋ ຄືເພິ່ນຄືຊິລືມແຫຼະ. ເອົາ ພໍດີວ່າເຈົ້າເອົາເຂົ້າໄປປ່ຽນກໍເອົາມາເລີຍເດີ. ໂດຍ. ເອົາຕະປູແປດກໍໄດ້ ຕະປູແປດໂລໜຶ່ງກໍພໍແລ້ວເນາະ. ໂດຍ. ຖືວ່າໄມ້ເພິ່ນກໍສົ່ງແລ້ວ ອັນນີ້ກໍສົ່ງແລ້ວ. ກັບນັອດຍັງສາມໂຕ ສີ່ເນາະ. ເອົາ ນັອດ ສີ່ໂຕ ນັອດກໍນັອດແລ້ວບາດນີ້ເດ້. ທີແລກໆວ່າຊິເອົາເປັນເຫຼັກເດ້ ກໍເສຍເງິນຊື້ນັອດໄປອີກນີ້ເນາະ. ນັອດ 15 ນັອດ 15 ບໍ່? 13 ຫຼື 15 ວ່າ 32 ເນາະ. ຄວາມຍາວເດ້ ເອົາມາວັດເບິ່ງດູ. ເອົາມາວັດເບິ່ງກໍໄດ້. ນັອດ 13 ນັອດ 13 ໂດຍ ຍາວ 13 ເຊັນ. ໂດຍ. ແຕ່ກ່ຽວຫຍັງຊະ? ກ່ຽວມັນມີອັນດຽວ ກ່ຽວດຽວນັ້ນແຫຼະ. ກ່ຽວດຽວ ມີກ່ຽວດຽວເນາະ. ໂດຍ ຕໍ່ແຕ່ສັດຍາວຊື່. ມີແຕ່ວ່າພາກັນລຸຍເລີຍແຫຼະມື້ອື່ນນີ້ເນາະ. ໂດຍ ຖືວ່າຂໍ້ງໍຂໍ້ຫຍັງເພິ່ນເອົາມາໃຫ້ຮຽບຮ້ອຍເນາະ. ໂດຍ ເພາະບ່າວແອນສັ່ງເດ້ນີ້ ເພິ່ນກໍເລີຍເອົາມາໃຫ້ໄປຊີ້ເລີຍໄດ໋ນີ້. ກໍໜ້າຊິໄດ້ຕັດເອົາໄປໃຊ້ງານຢູ່ໄດ໋ນີ້ເນາະ ໃສ່ກາງເດ້. ໂດຍ ແມ່ນແຫຼະ. ຕົວນີ້ເພິ່ນກໍເອົາມາໃຫ້. ໂອ້ ເອົາໃຫຍ່ອີ່ຫຼີນີ້ເນາະ. ກໍລະບາຍ. ກໍແຮ່ງສະດວກໄດ໋ ແຮ່ງໂລ່ງດີ. ຖືວ່າເບິດ ປາໂຕ ເກືອບ 9 ລ້ານພຸ້ນແລ້ວນີ້ນະ. ໂອ້ ເບິດຫຼາຍເນາະ. ເບິດຫຼາຍພໍສົມຄວນ. ບໍ່ແມ່ນຖືກໆໄດ໋ນີ້ນະ. ພີ້ມາພີ້ ພີ້ມາຢູ່ນຳກັນພີ້ ຖືວ່າເບິດຫຼາຍເຕີບເນາະ. ໂທ້ ເຫັນນ້ອຍໆ ນີ້ບໍ່ໄດ້ນ້ອຍ. ເອົາ ເອົາມາໄປຈິ ພີ່ນ້ອງເອີຍ ພໍດີວ່າເພິ່ນ ລູກທາງເຊມາ ບ່າວແອນກໍປັດຈຸບັນນີ້ກໍລະວັງ ບໍ່ຢາກໃຫ້ເດັກນ້ອຍເຂົ້າຄລິບປານໃດ ເພາະປິວກໍຫຼາຍຄົນແລ້ວຫັ້ນນະ ບ່າວຈິດກໍປິວແລ້ວ. ບ່າວແກ້ວວ່າຫຍັງ ໂອ້ ຫຼາຍເດ້ ກໍເລີຍວ່າພະຍາຍາມ ບ່າວແອນບໍ່ຢາກໃຫ້ເດັກນ້ອຍເຂົ້າປານໃດ. ເປັນກະຕິກາເພິ່ນເນາະ. ແມ່ນ ກັບຍາມຖືພ້າຖືມີດຫັ້ນນະ ມັນກໍຢາກ ໂອ້ ມີສິດໄດ໋ ແຕ່ກໍບໍ່ຮູ້ດອກວ່າເພິ່ນຢາກເຮັດໃຫ້ເຮົາບໍ່ຫັ້ນນະ. ມັນອອກກົດໃໝ່ມາ ມີສິ່ງໃດທີ່ຍັງບໍ່ພໍກໍດຽວກໍຈັ່ງວ່າຕາມຫຼັງເນາະ. ໂດຍ ຕົວໃດມັນບໍ່ພໍກໍໄດ້ ເຫັນເນາະບາງອັນ. ແມ່ນ ແຕ່ວ່າບລັອກນີ້ເຫຼືອຢູ່ແລ້ວ ເຫຼືອ ເພາະວ່າເຮັດຫ້ອງນ້ຳຫ້ອງແຕນັ້ນເຫຼືອປະມານເກືອບໆ 100 ພຸ້ນເດ້. ແຕ່ກໍເຮົາກໍສັ່ງມາເຜື່ອໄວ້ເລີຍຫັ້ນນະ. ແຕ່ວ່າສະໂຄກນີ້ມັນໄດ້ກໍ່ນັ້ນເດ້ ກໍ່ຖ່ານ ກໍໄດ້ກໍ່ຖ່ານ. ມັນລົງງ່າຍເດ້ກໍ່ຖ່ານນີ້ ເພາະມັນຕັ້ງໃສ່ຂໍ້ງໍບໍ່ໄດ້ເດ້ເພິ່ນນີ້. ແມ່ນໆ ກໍ່ຖ່ານໂຕຕັ້ງຫັ້ນ ບ່າວແອນເຄີຍໃຊ້ແລ້ວ ບໍ່ສະດວກປານໃດເວລາເຮົາຖອກ ໂຕນີ້ລິບໄປເດ້. ກໍຖືວ່າຖ້າວ່າມັນເຫຼືອກໍບໍ່ເປັນຫຍັງດອກ ກໍມີແຕ່ວ່າເອົາໄວ້ໃຊ້ງານແຖວນີ້ແຫຼະ ບໍ່ເປັນຫຍັງດອກ ຖ້າມັນເຫຼືອ ມັນເຫຼືອນະດີແລ້ວ ຢ້ານແຕ່ມັນບໍ່ພໍນະ ມັນຊິໄດ້ຈົກເງິນຕື່ມ. ກ້ອນລະ 5000 ໄດ໋. ໂອ້ ປ້າ ກ້ອນລະ 5000 ເລີຍເນາະ. ແມ່ນ ແຕ່ກ່ອນຖືກໆ ໜຶ່ງເດ້ ກ້ອນລະພັນປາຍ. ຕອນບ່າວແອນເຮັດເຮືອນ ບ່າວແອນນະກ້ອນລະ 1800 ມື້ນີ້ກະໂດດຮອດ 5000. ຖືວ່າແພງ ແພງພໍສົມຄວນ. ເອົາ ຈັ່ງໃດກໍດີໃຈນຳຫຼາຍໆ ທີ່ເພິ່ນເອົາມາແລ້ວເພິ່ນກໍລົງຊ່ອຍບໍ່ນີ້ນະ. ຫາເພິ່ນນັ້ນແຫຼະ. ຫາເພິ່ນເລີຍເນາະ. ໂດຍ ກະເທີນເພິ່ນມາສົ່ງເລີຍເນາະ. ງານເພິ່ນກໍຫຼາຍເລີຍ. ຫາເພິ່ນຊ່ອຍ ກໍດີຄືກັນ ຖ້າວ່າເອົາລົງມັນກໍຄ່ອນຂ້າງຈະຍາກເຕີບເດ້ນີ້. ແມ່ນ ໜັກເດ້ ຖ້າວ່າແຮງເຮົາບໍ່ພໍ. ໂດຍ ກໍຖືວ່າວິດຢູ່ຕິແດນເພິ່ນນະ. ວິດ ວິດ ພໍແລ້ວກໍຖົມພຽງຢູ່ແລ້ວ. ແມ່ນໆ ແຕ່ວ່າຕົ້ນນັ້ນຄືຈະສູງເນາະ. ມັນສູງກວ່າ ຕັ້ງເຮັດໄປຊິບໍ່? ໂດຍ ລອງເວົ້າເບິ່ງດູ ມັນສູງແລ້ວມັນດີຈັ່ງໃດນະ? ເພາະວ່າການຖ່າຍເທມັນຈາກຕົວສູງມາຕົວຕ່ຳເດ້. ຖ້າມັນສະເໝີກັນມັນກໍຄືຊິບໍ່ຄັກປານໃດຫັ້ນນະ ສາເຫດໃຫ້ເພິ່ນມາແຕ່ລະບາງໝ່ອງ ອາກາດມັນບໍ່ລ່ວງວ່າຊັ້ນຊະ. ໂດຍ ຢ້ານມັນເຕັມ ແລະມັນບໍ່ມີອາກາດທາງນັ້ນ. ໂດຍ ມັນບໍ່ດູດເນາະ. ເຮືອນບ່າວແອນກໍສູງຕ່ຳຈັ່ງຊີ້ແຫຼະ ບໍ່ໄດ້ຕັ້ງໃຈເຮັດແຫຼະ ແຕ່ວ່າມັນຂຸດມັນບໍ່ພຽງໃດ ຂຸດມັນບໍ່ພຽງເອງມັນຫັ້ນນະ. ໂດຍ ມັນກໍເລີຍອອກມາສູງຕ່ຳ. ກໍມີແຕ່ວ່ານີ້ແຫຼະ ໃຫ້ພວກເຈົ້າເຮັດວຽກພວກເຈົ້າເລີຍ ຫຼັງຈາກທີ່ອັບເດດອີກເລັກໆນ້ອຍໆ ກໍກັບອອກໄປຈ່າຍເງິນເພິ່ນ ບາງທີເຂົ້າມາບໍ່ທັນມື້ອື່ນ ກໍບໍ່ມີບັນຫາດອກ ເພາະວ່າບ່າວແອນກໍເຄີຍຕິດລາວຫຼາຍເທື່ອແລ້ວຫັ້ນນະ. ໂດຍ ລາວກໍຮູ້ຈັກຢູ່ ບ່າວແອນເຮັດງານຊີ້ ບ່າວແອນບໍ່ໂຕນໄປໃສດອກ ລາວຢູ່ຫັ້ນນະ. ມີຫຍັງກິກໆໆຢູ່ນີ້? ນົກນ້ອຍ ມັນເຮັດຫຍັງຫັ້ນນະ ໃນຕໍ່ຫັ້ນບໍ່? ມາຖືກຈັງຫວະພໍດີເນາະ ມາຊ້າອີກໜ້ອຍໜຶ່ງບໍ່ທັນໄດ໋ນີ້ເນາະ. ເຊຟ ບໍ່ໄດ້ຈັບ ບໍ່ໄດ້ຈິກບໍ່ນີ້ນະ? ຈິກກໍໄດ້ ບໍ່ຈິກກໍໄດ້ ແລ້ວແຕ່. ຖ້າຄັນເຮັດກາງຄືນເລີຍກໍຍັງໄດ້ນີ້ນະ. ໂດຍ ໄຕ້ດອກໄຟມານີ້ ໂອ້ຍ ບ່າວແອນມາມື້ອື່ນເຊົ້ານີ້ ຢ້ານເຫັນຕັ້ງເສົານີ້ນະ ຂ້ອຍຢ້ານລັກຕັ້ງເສົາປະຂ້ອຍ ອັນນີ້ນະ ຖ້າທີ່ຂ້ອຍຄິດໄດ້ນີ້. ບໍ່ແລ້ວ ເຂົາເຈົ້າໃຫ້ຖ່າຍກໍຖ່າຍ. ມັນບໍ່ມີຊາຍເດ້. ແມ່ນແຫຼະເນາະ ບໍ່ມີຊາຍເນາະ. ຊາຍ ຕ້ອງມີຊາຍກັບຫີນເດ້ ເຮົາຕັ້ງເສົາ. ແມ່ນໆໆ ມີແຕ່ເຄຍພື້ນທີ່ແຖວນີ້ແຫຼະນີ້ ພາກັນເຄຍໃຫ້ມັນພຽງນີ້ແຫຼະ. ກໍຢາກໃຫ້ຖ້າແລ້ວ ຜູ້ໃຫຍ່ເພິ່ນຢາກເຫັນໄດ໋ ບໍ່ມັກປານໃດໃນງານກາງຄືນ ມາຍາມໃດແລ້ວ ມາຍາມໃດແລ້ວນີ້. ນອກຈາກວ່າມື້ແລງແລ້ວ ມີແຕ່ບອກກັນໄວ້ຫັ້ນນະ. ເຮັດອັນນີ້ຖ້າລະພໍຊີ້ນະ. ແມ່ນໆ ບໍ່ ຄັນວ່າຢາກເຮັດເລີຍກໍບໍ່ເປັນຫຍັງ ມັນກໍແລ້ວໄວຫັ້ນນະ. ບາງທີຖ້າບໍ່ແມ່ນບໍ່ເອັດອອກມາຊ່ວຍກໍ ໂອ້ຍ ນັ່ງຖ້າຢູ່ກໍບໍ່ປານໃດຫັ້ນນະ ກໍມີແຕ່ວ່າເຮັດເລີຍຫັ້ນນະ. ເຮັດຖ້າເນາະ ເຮັດຖ້າເລີຍ. ມັນແລ້ວກະອັບເດດຕາມຫຼັງກໍໄດ້ ບໍ່ມີບັນຫາດອກ. ໃສ່ສ່ວນນີ້ບໍ່? ນີ້ເດ້ນີ້ ສ່ວນເຫຼັກ. ເອົ້າ ພີ່ນ້ອງເອີຍ ກໍປະມານນີ້ແຫຼະຊະ ສຳລັບຄລິບນີ້ກໍໄດ້. ດີໃຈບໍ່ບາດນີ້? ດີໃຈແຫຼະ ດີໃຈແຮງ ດີໃຈແຮງອີ່ຫຼີເນາະ. ໂດຍ ແຕ່ກ່ອນໄປທາງໃດຊະ? ພຸ້ນແຫຼະ ປ່າພຸ້ນບໍ່? ທາງນີ້ກໍໄຖສວນແຫຼະ ໄປພຸ້ນແຫຼະ. ຖືຈົກຖືສຽມໄປ. ບາດນີ້ສະບາຍແລ້ວແຫຼະ ບາດນີ້ນະ. ດີໃຈແຮງແລ້ວ ບໍ່ຄິດວ່າຊິໄດ້ໄວ ຂ້ອຍກໍໄດ້. ພຸ້ນແຫຼະ ມື້ອື່ນຫຼັງຈາກພວກເຈົ້າເຮັດວຽກເຮັດງານ ກໍຊິມີໂບນັດໃຫ້ ເພິ່ນວ່າ. ໂດຍ ຄ່າກິນນ້ຳກິນໃນ ແຕ່ວ່າຕອນນີ້ບໍ່ທັນໃຫ້ດອກ ເຫື່ອບໍ່ທັນອອກຫັ້ນນະ ລໍຖ້າໃຫ້ເຫື່ອອອກກ່ອນຫັ້ນນະ. ອາກາດຄຶ້ມໆຢູ່ ລາວບໍ່ທັນຢາກດອກນີ້. ເອົາ ຄັນຊັ້ນກະຄລິບນີ້ກະຈົບຄລິບກ່ອນເດີ. ເອົາ ສະບາຍດີສາວລີ ສະບາຍດີ ສະບາຍດີໄອເຊ. ໂດຍ.